າບໍ່ຮູ້ວ່າຊິເລີ່ມແນວໃດ ກໍລອງແກ້ມາກ່ອນເນາະ. ທຸກຄົນຈະເຫັນບໍ່? ເຫັນບໍ່? ທຸກຄົນເຫັນໜ້າຈໍບໍ່? ນັ້ນ. ນີ້ເນາະ ເຫັນເນາະທຸກຄົນ. ໂອເຄ ໃຜເຫັນແນວໃດລະບອກເອື້ອຍແດ່ເດີ. ບາຍ. ອັນນີ້ເປັນໂຕແກ້ວຽກບ້ານ. ດຽວເອື້ອຍຢາກຈະນຳສະເໜີໜ້ອຍໜຶ່ງ. ໂຕນີ້ຈະກ່ຽວກັບການຂຽນໂຄງສ້າງພະຍາງ. ບາງຄົນກະມາໃໝ່ໆແດ່ ກະຍັງງົງໆວ່າມັນໝາຍເຖິງຫຍັງ. ເປັນຫຍັງເຮົາຄືຕ້ອງຂຽນ? ເປັນຫຍັງມັນຄືມາແນວນີ້? ມັນເປັນແນວໃດ? ພ.1 ຄືຫຍັງນະ? ໃຜທີ່ຮຽນມາແຕ່ EP 1 ແດ່ກະຊິໂຊກດີໄປ ເພາະວ່າລະອຽດຕັ້ງແຕ່ຕົ້ນຢູ່ແລ້ວ, ແຕ່ກະຍັງມີບ່ອນຜິດແດ່ ບ່ອນຜິດບ່ອນຖືກ. ດຽວເອື້ອຍຈະພາອະທິບາຍໃຫ້ຟັງແບບຊ້າໆຊະ ເພື່ອໝູ່ມາໃໝ່ແດ່ເດ້. ດຽວເອື້ອຍເບິ່ງກ່ອນເດີວ່າເອື້ອຍສາມາດຂຽນໄດ້ບໍ່. ໂອເຄ ນີ້ເນາະ ມາເບິ່ງນຳກັນວ່າໂຈດຂອງເຮົານີ້ແມ່ນຫຍັງ. ເພິ່ນບອກວ່າ ຈົ່ງຂຽນໂຄງສ້າງພະຍາງຕໍ່ໄປນີ້ ພ້ອມທັງບອກວ່າແມ່ນພະຍາງໄຂ ຫຼື ພະຍາງອັດ. ໃນນີ້ມີຄຳວ່າ ກາ ເດືອນ ໂຕະ ຂວັນ ນ້ຳ ໄຟ ຮ້ອນ ຕໍ່ ຢ່າງ ເຈ້ຍ ແຂວງ ກວາຍ ແລະ ຫ້ອມ. ອັນດັບແລກນີ້ ເຮົາຕ້ອງມາເບິ່ງຄຳຖາມຂອງເຮົາກ່ອນວ່າ ເພິ່ນໃຫ້ເຮົາຊອກຫາຫຍັງ? ໜຶ່ງ ພະຍາງໄຂເວີຍ, ສອງ ພະຍາງອັດເດ້ນີ້. ດຽວມາອະທິບາຍໃຫ້ແຈ່ມແຈ້ງກັນກ່ອນວ່າ ພະຍາງໄຂ ແລະ ພະຍາງອັດນີ້ ມັນມີຄວາມຕ່າງກັນແນວໃດ? ຄວາມຕ່າງຂອງພະຍາງໄຂນີ້ຫັ້ນນະພວກນ້ອງ, ໜຶ່ງ ມັນຈະໝາຍເຖິງພະຍາງ ຫຼື ຄຳ. ດຽວທ້າຍໆຊົ່ວໂມງຈະໄດ້ຮູ້ວ່າພະຍາງ ແລະ ຄຳຕ່າງກັນຄືກັນແນວໃດເນາະ. ເອົາອີກຄັ້ງໜຶ່ງເລີຍ, ພະຍາງໄຂນີ້ໝາຍເຖິງພະຍາງທີ່ມີຄຳ ທີ່ມີການປະສົມ ການປະສົມແບບສະຫຼະ ອະ ຈຸດ ອາ ແບບນີ້ ຈົນຮອດສະຫຼະອົວ ຈົນຮອດສະຫຼະອົວ ຍັງບໍ່ໄດ້ແຍກສະຫຼະປະສົມ ສະຫຼະພິເສດ. ດຽວຈະອະທິບາຍໃຫ້ຟັງກ່ອນເນາະ. ດຽວແປັບໜຶ່ງ ເວົ້າລວມໄດ້ເດ້ນີ້ ບັດທີນີ້ ກໍຄືເອົາຮອດສະຫຼະອົວ ສະຫຼະພິເສດເຮົາບໍ່ເອົາ ເວົ້າຜິດເດີ. ໝາຍເຖິງວ່າພະຍາງທີ່ເປັນພະຍາງໄຂຫັ້ນນະ ມັນເປັນການປະສົມແບບສະຫຼະອະ ອາ. ແປັບໜຶ່ງນະ. ໂອເຄ ຈັສມິນເຫັນບໍ່? ເຫັນບໍ່ເນາະ? ໂດຍ ເຫັນ. ໂດຍ ໂດຍ ໂດຍ. ແລ້ວພະຍາງໄຂເປັນພະຍາງທີ່ປະສົມສະຫຼະອະ ອາ ຖ້ານອກເໜືອຈາກສະຫຼະອະ ອາ ແລ້ວບໍ່ແມ່ນພະຍາງໄຂທັນທີ ເຊັ່ນ ສະຫຼະພິເສດ ຫຼື ຄຳທີ່ມີຕົວສະກົດ ປະມານນີ້. ເມື່ອເຮົາເຂົ້າໃຈແລ້ວວ່າພະຍາງໄຂໝາຍເຖິງພະຍາງທີ່ເປັນອົງປະກອບຂອງສະຫຼະ ອະ ອາ ອິ ອີ ອຶ ອື ອຸ ອູ ເອ ເອ ໂອ ໂອ ເອຍ ເອຍ ອອ ອອ ເອີ ເອີ ແລະ ເອື້ອ ອົວ ອົວ. ອັນນີ້ຄືພະຍາງໄຂ ການປະສົມແບບພະຍາງໄຂເນາະ. ໂອເຄ ໂດຍ ສະບາຍດີນ້ອງລະມອນ. ມາບັດທີນີ້ ເມື່ອເຮົາເຂົ້າໃຈກ່ຽວກັບການປະສົມແບບພະຍາງໄຂແລ້ວ ຄືເຮົາເຫັນເນາະ ດຽວເອື້ອຍຈະອະທິບາຍນິຍາມໃຫ້ຟັງກ່ອນ ເພື່ອບໍ່ໃຫ້ສັບສົນ. ຕໍ່ມາ ພະຍາງ ດຽວເອື້ອຍເອົາພະຍາງອັນນີ້ເປັນ ເອົາ ມັນຄືໄປບໍ່ໄດ້ລະບັດທີນີ້. ແປັບໜຶ່ງເດີ. ມີ ໂອເຄ ຕອນນີ້ເຂົ້າມາແລ້ວ 13 ຄົນເນາະ. ນີ້ ມັນເປື້ອນເດ້ນະ. ດຽວໃສ່ eraser ເລັບກ່ອນແປັບໜຶ່ງ. ດຽວເອື້ອຍໃສ່ເປັນສີແດງເດີເນາະ ພະຍາງອັດ ເປັນພະຍາງທີ່ມີການປະສົມແບບຕົວສະກົດ ກໍຄືບໍ່ໄດ້ແຍກເປັນຫຼືຕາຍ. ເປັນຫຼືຕາຍໝາຍເຖິງຫຍັງ? ພະຍາງເປັນກໍຄືພະຍາງທີ່ສາມາດຜັນສຽງໄປກັບວັນນະຍຸດໄດ້. ສ່ວນພະຍາງຕາຍ ຫຼືວ່າຕົວສະກົດຕາຍ ບໍ່ສາມາດຜັນສຽງໄປກັບວັນນະຍຸດນັ້ນເອງ. ຈະປະມານນັ້ນແຫຼະ ນິຍາມຂອງພະຍາງເປັນ ແລະ ພະຍາງຕາຍ, ແຕ່ໂຕນີ້ຈະລົງເລິກໃນເລື່ອງພະຍາງອັດກ່ອນ. ຕົວສະກົດຂອງເຮົາມີທັງໝົດແປດຕົວ ມີ ກ, ງ, ເອົາໄປຊະແລ້ວ ກ, ງ, ແລ້ວກະ ນ ເນາະ ຍ ເດີ. ຄັນຖ້າເອື້ອຍລຽງບໍ່ຖືກກະສັບໆໄປກ່ອນ. ແປັບໜຶ່ງນະ ໄປໃສລະ? ເອົ້າ ຄືອັນນັ້ນບໍ່ໄດ້. ໂຍໂກະ ສະບາຍດີນ້ອງໂຍໂກະ. ຄົບແລ້ວບໍ່ບັດທີນີ້ 15 ຄົນເນາະ. ຫາເຂົ້າມາ 14 ໃຈເຢັນໆ. ມີ ນ ມີ ດ ເດັກກ່ອນ. ເຮີ້ຍ ລຽງ ດ ເດັກ ບ ແບ້ ແລ້ວກະຫຍັງອີກ? ມັນຄືມີແຕ່ສ່ຳນີ້? ສອງ ສີ່ ຫົກ ເຈັດ. ເອົາ ເອື້ອຍລືມຕົວໃດ? ເອື້ອຍລືມຕົວໃດທຸກຄົນ? ມ ແມວ. ເອີ ມ ແມວ. ໂອ້ຍ ຕາຍແລ້ວ ມ ແມວ. ເອີ ມ ແມວ ມ ແມວ ລືມ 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 ລືມ. ສະຫຼະພິເສດເນາະ. ອັນນີ້ຄືການປະສົມແບບຕົວສະກົດ ແລະ ບວກສະຫຼະພິເສດເຂົ້າໄປ. ບັດທີນີ້ ຄຳໃດທີ່ມີສະຫຼະໄອ ສະຫຼະໄອໄມ້ມ້ວນພ້ອມ ສະຫຼະເອົາ ສະຫຼະອຳ ນີ້ ກະນັບໃນພະຍາງອັດຄືກັນ. ເປັນຫຍັງຈຶ່ງນັບໃນພະຍາງອັດ? ຍ້ອນວ່າ ເວົ້າອີກຢ່າງໜຶ່ງ ໝວດນີ້ຫະ ເປັນຕົວສະກົດທີ່ອອກສຽງໃນຕົວຂອງມັນຢູ່ແລ້ວ, ເປັນສະຫຼະທີ່ມີຕົວສະກົດນຳມັນຢູ່ແລ້ວຫັ້ນນະ. ເຊັ່ນ ໄອ ໄອ ສະ ໄອ ໄອ ເອົາ ອຳ ແຕ່ກີ້ເນາະ ສະຫຼະໄອ. ເອື້ອຍທວນຄືນບົດຮຽນເກົ່າເດີ. ຈະເປັນ ປຶບ ຍ ຍຸງ ແບບນີ້. ສະຫຼະເອົາ ມັນຈະເປັນ ເມື່ອກ່ອນເດີ ເມື່ອກ່ອນ ສະຫຼະອຳ ປຶບ ແບບນີ້ຫັ້ນນາພວກນ້ອງ. ນີ້ເວລາເພິ່ນນັບໝວດໂຕ ຕົວສະກົດນະ ເພິ່ນນັບ ຍ ວ ມ ແບບນີ້ຫັ້ນນາ. ແລ້ວເຮົາກໍເລີຍເອີ້ນວ່າພະຍາງທີ່ ເຂົາເອີ້ນວ່າຄຳໃດກໍຕາມທີ່ມີສະຫຼະພວກນີ້ ເຂົາຈະນັບໃນພະຍາງອັດທັນທີ ເພາະມັນກໍມາຈາກຕົວສະກົດເບິດເລີຍ. ແລະມັນຈະເຫັນໃນສະຫຼະປ່ຽນຮູບພວກນີ້ນະ ປະມານນັ້ນ. ແຕ່ກໍຍັງບໍ່ທັນໄດ້ຮອດພຸ້ນ ດຽວເອື້ອຍເວົ້າອະທິບາຍຄ່າວໆໃຫ້ຟັງຕື່ມເນາະ. ປະມານນີ້ ນິຍາມຂອງມັນ ເອົາງ່າຍໆ ຄືໄຂ ສະຫຼະອະ ສະຫຼະອາ ສະຫຼະອິ ສະຫຼະອີ ອັດ ຕົວສະກົດ ແລະ ສະຫຼະພິເສດ ຊື່ສ່ຳນີ້ເລີຍ. ຖ້າພວກນ້ອງຍັງບໍ່ທັນໄດ້ຈື່ ກໍອາໄສການແກ້ເດ້. ບັດທີນີ້ ເຮົາຕ້ອງລົງມືແກ້ໂຈດດຸໆ ເຮົາຈຶ່ງຊິສາມາດເຂົ້າໃຈໄດ້. ຖ້າຫາກວ່າຮຽນແຕ່ທິດສະດີ ບໍ່ລົງມືແກ້ ຈັ່ງໃດກໍແກ້ບໍ່ໄດ້ພວກນ້ອງ. ເລີ່ມຈາກຄຳງ່າຍໆ ເລີ່ມຈາກສິ່ງທີ່ເຮົາຮູ້ສຶກວ່າເຮົາເຮັດໄດ້ ແລ້ວເຮົາກະລອງເບິ່ງກ່ອນເນາະ. ນັ້ນ ໄປຮຽບຮ້ອຍ ຂໍ້ທີສອງວ່າ ກິດຕິພອນ ໂອເຄ ຕອນນີ້ 16 ຄົນແລ້ວ. ຄົນໃນກຸ່ມມີທັງໝົດຈັກຄົນ? ດຽວໄປນັບນຳກັນເນາະ. ໂອເຄ ດຽວເອື້ອຍຂໍລຶບກ່ອນ. ຄືກັບໃນຄຳໃນໂຈດນີ້ ເຮົາຈະເຫັນໄດ້ວ່າມີທັງໂຕທີ່ປົນກັນ ສະຫຼະອາ ສະຫຼະເອືອນ ສະຫຼະໂອະ ສະຫຼະອວນ ສະຫຼະອັນ ນະ ສະຫຼະອຳ ສະຫຼະໄອ ສະຫຼະອອນ ສະຫຼະອໍ ສະຫຼະອ່າງ, ສະຫຼະເອຍ, ສະຫຼະແອງ, ສະຫຼະໄອ, ສະຫຼະອອມ. ເຮົາຍັງບໍ່ໄດ້ນັບວັນນະຍຸດ. ຖ້າຫາກວ່າເຮົາຢາກຮູ້ວ່າມັນອ່ານຈັ່ງໃດ, ບໍ່ແມ່ນແຕ່ ອໍ ເຮົາໄດ້ ເຮົາແຍກໄດ້ແລ້ວພໍ. ເອື້ອຍບອກເລີຍວ່າ ຖ້າເຮົາແບບບໍ່ໄດ້ເຂົ້າໃຈມັນອີ່ຫຼີຫັ້ນນະ, ເຮົາຊິບໍ່ສາມາດແບບແກ້ບໍ່ໄດ້ເລີຍໂຈດເຫຼົ່ານີ້. ຕີງບໍ່ໄດ້. ໂອເຄ ຄືຄຳວ່າກ່າ ມາ ຄົບແລ້ວບໍ່ບັດທີນີ້? ຍັງ 17 ຄົນແລ້ວ. ອັນນີ້ແມ່ນຂໍ້ 9 ນີ້ເນາະ. ໂອເຄ. ດຽວເອື້ອຍຂໍລຶບກ່ອນ. ກໍຄືຂໍ້ນີ້ດຽວອະທິບາຍແບບໄວໆເລີຍກໍໄດ້. ກໍຄືຄຳວ່າກ່າ ກ່າ ເຮົາຈະເຫັນໄດ້ວ່າເພິ່ນບອກໃຫ້ສ້າງໂຄງສ້າງ. ບັດທີນີ້ ໂຄງສ້າງຂອງມັນແມ່ນຫຍັງ? ເອື້ອຍຢາກແນະນຳໃຫ້ທຸກຄົນເສຍສະຫຼະເວລາໜ້ອຍໜຶ່ງເນາະ 15 ນາທີ. ຖ້າຫາກວ່າວ່າງຕອນຮຽນແລ້ວຫັ້ນນະ ເຂົ້າໄປເບິ່ງ EP 1 ໄດ້ວ່າມັນມາແຕ່ໃສທັງໝົດເຫຼົ່ານີ້. ກໍຄືເອື້ອຍຢາກບອກວ່າທັງໝົດໂຄງສ້າງນີ້ນະ ມັນໝາຍເຖິງໂຄງສ້າງຂອງພະຍາງ. ໂຄງສ້າງຂອງພະຍາງ ເອື້ອຍຢາກໃຫ້ທຸກຄົນຈື່ວ່າ ພະຍາງໃດ ພະຍາງໜຶ່ງ ເລີ່ມຈາກພະຍາງດຽວນີ້ ມັນຈະປະກອບມີພະຍັນຊະນະ, ສະຫຼະ, ວັນນະຍຸດ. ອີກຄັ້ງໜຶ່ງ ພະຍັນຊະນະ, ສະຫຼະ ແລະ ວັນນະຍຸດ. ສຳລັບຕົວສະກົດ ເຮົາຈະເອີ້ນວ່າເປັນຫຍໍ້ມາຈາກສະຫຼະຫັ້ນນະ ແລ້ວເຮົາເລີຍເອີ້ນວ່າ ພ 2. ຄືໃນນີ້ ດຽວອະທິບາຍກ່ອນ ກໍຄື ກາ ກ ອາ ກາ ເນາະ ແມ່ນບໍ່? ກ ອາ ກາ ກໍຄື ພ 1 ນີ້ຈະເປັນຕົວແທນໃຫ້ແກ່ພະຍັນຊະນະ ກ ໄກ່. ສ ເສືອ ເປັນຕົວແທນໃຫ້ແກ່ສະຫຼະອາ. ສ່ວນ ວ 2 ມັນໝາຍເຖິງວັນນະຍຸດ. ວ 1 ເດເອື້ອຍ? ວ 1 ໝາຍເຖິງຄຳທີ່ ດຽວມັນກໍຕ້ອງເປັນອັນນັ້ນແຫຼະ ຄຳທີ່ມີວັນນະຍຸດຫັ້ນນະ. ຄຳໃດກໍຕາມທີ່ມີເອກ ໂທ ຕີ ຈັດຕະວາ ເຮົາຈະໃຊ້ ວ 1 ແບບນີ້. ສ່ວນຄຳໃດທີ່ບໍ່ມີວັນນະຍຸດ ຄືຄຳວ່າກາ ເຮົາຈະໃຊ້ ວ 2 ປະມານນີ້. ວ 1 ວ 2 ຖ້າຢາກເຂົ້າໃຈຕື່ມ ເອື້ອຍຢາກໃຫ້ກັບໄປເບິ່ງຄືນທີ່ ໂດຍ ຈັສມິນວ່າ ເອື້ອຍແບມ ເອື້ອຍແບມ ຫື? ຖ້າ ວ 2 ມັນເປັນບໍ່ມີວັນນະຍຸດ ເປັນຫຍັງຮ້ອນມັນຄືເປັນ ວ 2 ໃນເມື່ອທີ່ວັນນະຍຸດມັນເປັນໄມ້ໂທ? ຮ້ອນ ດຽວ ວ 2 ແປວ່າບໍ່ມີວັນນະຍຸດຕົວະເນາະ ແມ່ນບໍ່? ແມ່ນ. ເອື້ອຍວ່າເອື້ອຍງົງແຫຼະ ເອື້ອຍວ່າເອື້ອຍກໍງົງກັບຕົວເອງແຫຼະ ເອື້ອຍຄິດວ່າ ເອື້ອຍຄິດລະສັບໄປສັບມາ ແປັບໜຶ່ງ ດຽວເອື້ອຍແປງແປັບໜຶ່ງ. ວ 1 ຕິ ບໍ່ມີວັນນະຍຸດ. ແມ່ນໆໆ ວ 2 ມີວັນນະຍຸດ. ແມ່ນໆໆ ເອື້ອຍລືມ ເອື້ອຍລືມ ເອື້ອຍລືມ. ເຫັນບໍ່ ມັນຜິດ ມັນກໍຍັງຜິດ ເຫັນບໍ່ ເອື້ອຍສອນເອື້ອຍຍັງຜິດນະ. ວ 1 ອັນນີ້ ວ 1 ຄືກັນ. ໄປກາຍມາແຕ່ໃສວະ? ແປັບໜຶ່ງເດີ ແປັບດຽວນະ. ສະແດງວ່າ ປ້າ ໂຕຜິດເບິດເລີຍ. ຜິດເບິດເລີຍນີ້ ເຂົ້າໃຈແນວໜຶ່ງນີ້ຜິດເບິດເລີຍ. ພວກນ້ອງເຫັນບໍ່ ຖ້າຫາກວ່າເຮົາເຂົ້າໃຈຜິດຕັ້ງແຕ່ຂໍ້ທີ 1 ນະ ເຮົາຊິເຂົ້າໃຈຜິດເລີຍ. ເຮົາຊິເຂົ້າໃຈຜິດເລີຍ. ອັນນີ້ເດີ ຮ້ອນ ຮ້ອນຄືຄຳທີ່ບໍ່ມີວັນນະຍຸດ. ແປັບໜຶ່ງນະ ສອງ ສອງ ອໍ ເອື້ອຍເຂົ້າໃຈລະ ໄປສະຫຼັບກັນໜ້ອຍໜຶ່ງ. ດຽວແປັບໜຶ່ງເດີ ສະໄລໃໝ່ກ່ອນ.